ສະບາຍດີ ສະບາຍດີ. ຕອນນີ້ບ່າວລອນຊິໃຫ້ລູກນ້ອງໄປເອົາໄມ້ແຮ້ເນາະ, ໄມ້ແຮ້ເປັນຢາອອກກາງອອກຕຸ່ມເນາະ ໃນລຳຄໍລຳໄສ້ ປະມານນີ້ແຫຼະພີ່ນ້ອງ. ບັນຍາກາດທີ່ປ່າໄມ້ຢູ່ແກ້ວຂີງເດີ ແກ້ວຂີງ. ບ່າວລອນມີໄຊຈອດລົດໃຫ້ອ້າຍນ້ອງໜ້ອຍໜຶ່ງເນາະ. ຊິໃຫ້ FC ເບິ່ງວ່າໄມ້ແຮ້ເປັນແນວໃດພີ່ນ້ອງ. ກໍມີທັງອັນຫົວໜ້າແສງສຸລີເດ້ ມາມື້ນີ້ກໍໄດ້ເດ້ ຫົວໜ້າແສງສຸລີ ສີສຸແລງ. ບັນຍາກາດພູຜາປ່າໄມ້ເດີ ທຳມະຊາດຄົງເຫຼືອໄວ້ແຕ່ເທົ່ານີ້ເນາະພີ່ນ້ອງເອີຍ. ບໍ່ທຳມະດາ ທີ່ແກ້ວຂີງເດີ ເມືອງຮ້ຽມ ແຂວງຫົວພັນພຸ້ນ. ຫົວໜ້ານຸດເດີ ຫັ້ນເດີ ເພິ່ນໄປເອົາໄມ້ແຮ້ພຸ້ນ. ໂອ້ ປານໂຈນເນາະ ປານເຈົ້າຟ້າ ເຫັນບໍ່? ແຕ່ງເລີະໆນະ. ເພິ່ນໄປເອົານ້ຳໄມ້ແຮ້ເນາະ ພຸ້ນ ເອົາໄປເຮັດຢູກເຮັດຢາເພິ່ນວ່າ. ບັນຍາກາດທີ່ແກ້ວຂີງເນາະພີ່ນ້ອງ. ອັນນັ້ນເປັນເບີປູເມັນເດີ ເປັນຢາຄືກັນພີ່ນ້ອງ ເບົາຫວານເດ້ ເບີໃຫຍ່ໆ ເບີເຍີະໆ. ໄມ້ແຮ້ມັນເປັນເຄືອເນາະພີ່ນ້ອງເນາະ ຄືນະ ຕຸດຕະບັງໄປນີ້. ເອີ ມັນຕຸດຕະບັງໄປນະ. ພຸ້ນເດີ ຫົວໜ້າໂຈນເພິ່ນໄປເອົານ້ຳໄມ້ແຮ້ພຸ້ນເດີ. ທ່ານປະທານໂລດນະ. ໂອ້ ຄັນທະຫານລາວເຫັນນີ້ເພິ່ນຍິງແລ້ວ ມັນຈະຟານ ໄລ່ໆ ຄືນົກຂຸມໄປເດີ. ບັນຍາກາດ